ເດີນທາງໄປສະໜາມບິນດອນເມືອງດ້ວຍລົດໄຟຄຳສະຫວາດໄປໄດ້ງ່າຍໆ. ສຳລັບໃຜທີ່ມີແຜນບິນຈາກສະໜາມບິນດອນເມືອງໄປຕ່າງປະເທດ ຫຼືວ່າບິນພາຍໃນ ແລະ ຢາກເດີນທາງທາງລົດໄຟຈາກນະຄອນຫຼວງວຽງຈັນໄປຫາສະໜາມບິນດອນເມືອງ ສາມາດເຮັດໄດ້ຕາມໂອລາລາເລີຍ. ຂັ້ນຕອນທຳອິດແມ່ນການຊື້ປີ້ລົດໄຟ, ໃຫ້ເລືອກຕົ້ນທາງສະຖານີຄຳສະຫວາດ ແລະ ປາຍທາງແມ່ນດອນເມືອງ. ເຊິ່ງວ່າບາງຄົນອາດຈະຍັງບໍ່ຮູ້ເນາະວ່າ ຕ້ອງໄດ້ຂີ່ຈາກສະຖານີຄຳສະຫວາດໄປລົງຢູ່ສະຖານີກຸງເທບອະພິວັດຢ່າງດຽວ. ແຕ່ວ່າທຸກຄົນສາມາດເລືອກລົງຢູ່ສະຖານີດອນເມືອງກໍໄດ້ເດີ້ ແຖມຍັງໄດ້ລາຄາຖືກກວ່າອີກ. ຖ້າໃຜຈອງປີ້ລົດໄຟເອງບໍ່ເປັນ ໂອລາລາກໍຮັບຈອງໃຫ້ເດີ້. ຫຼັງຈາກນັ້ນພະນັກງານກໍຈະແຈ້ງວ່າໃຜທີ່ຈະລົງສະຖານີດອນເມືອງແມ່ນໃຫ້ກຽມໂຕລົງເລີຍ. ແລະ ເຮົາກໍມາຮອດແລ້ວ ເຫັນບໍ່ທຸກຄົນ ສະໜາມບິນດອນເມືອງຢູ່ໃກ້ໆເອງ ຢູ່ຟາກກົງກັນຂ້າມກັບສະຖານີລົດໄຟເລີຍ. ຂັ້ນຕອນຕໍ່ໄປແມ່ນໃຫ້ທຸກຄົນໄປຊອກຫາຄຳວ່າລິບ ແລ້ວຫຼັງຈາກນັ້ນແມ່ນໃຫ້ລົງໄປຊັ້ນລຸ່ມ. ຫຼັງຈາກລົງມາຈາກລິບເນາະ ແມ່ນໃຫ້ອອກທາງອອກບ່ອນນີ້ເລີຍ ແລະ ຫຼັງຈາກນັ້ນກໍໃຫ້ລ້ຽວຊ້າຍ. ຖ້າວ່າໃຜຊອກທາງບໍ່ເຫັນກໍສາມາດຖາມພະນັກງານຢູ່ຫັ້ນໄດ້. ທາງທີ່ຈະໄປມັນກໍບໍ່ໄດ້ຍາກເນາະ ເພາະວ່າເພິ່ນກໍຈະມີປ້າຍຊີ້ບອກເລີຍວ່າທາງນີ້ໄປທ່າອາກາດສະຍານດອນເມືອງ ເຊິ່ງວ່າໃຫ້ເຮົາຍ່າງຂ້າມສະພານລອຍເພື່ອໄປຫາທ່າອາກາດສະຍານດອນເມືອງ. ຫຼັງຈາກນັ້ນເນາະ ຖ້າວ່າທຸກຄົນມາຮອດໄວແລ້ວຫິວເຂົ້າ ກໍສາມາດມາແວ່ກິນເຂົ້າຢູ່ຟູດຄອດບ່ອນນີ້ກ່ອນ ແລ້ວຈຶ່ງໄປເຊັກອິນ.